ຄູຈົ່ງທຸ່ນທ່ຽງປະຕິບັດໜ້າທີ່ຂອງຕົນ, ບໍ່ໃຫ້ຄອນແຄນຕໍ່ບັນຫາດ້ານເສດຖະກິດທີ່ເກີດຂຶ້ນ. ສະໜັບສະໜູນໂດຍ ເປັບຊີ. ເມື່ອບໍ່ດົນມານີ້, ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມຜູ້ບໍລິຫານສະຖານການສຶກສາຄູປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ເພື່ອສະຫຼຸບຕີລາຄາວຽກງານການເຄື່ອນໄຫວຜ່ານມາ, ພ້ອມວາງທິດທາງແຜນການຕໍ່ໜ້າ, ແນໃສ່ເຮັດໃຫ້ວຽກງານເປັນໄປຕາມແຜນທີ່ກຳນົດໄວ້. ໂອກາດດັ່ງກ່າວ, ທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ໄດ້ກ່າວວ່າ, ກອງປະຊຸມຜູ້ບໍລິຫານສະຖານການສຶກສາຄູໃນຄັ້ງນີ້ ເປັນກອງປະຊຸມໜຶ່ງທີ່ມີຄວາມໝາຍສຳຄັນຢ່າງຍິ່ງຕໍ່ການປັບປຸງຄຸນນະພາບການສຶກສາ, ເວົ້າລວມ, ເວົ້າສະເພາະ ຄຸນນະພາບການຈັດການຮຽນການສອນໃນສະຖານການສ້າງຄູ, ຄູມີວິທີການສອນທີ່ມີປະສິດທິພາບ ແລະ ມີຄວາມຮູ້ວິຊາສະເພາະທີ່ໜັກແໜ້ນ, ຈຶ່ງຈະເຮັດໃຫ້ນັກຮຽນມີຜົນການຮຽນດີ, ເຊິ່ງປັດໄຈສຳຄັນແມ່ນມາຈາກຄວາມຮັບຜິດຊອບຂອງຄູ ແລະ ຜູ້ບໍລິຫານສະຖານການສຶກສາຄູທຸກໆແຫ່ງ. ທ່ານຍັງກ່າວອີກວ່າ, ຕະຫຼອດໄລຍະຜ່ານມາ, ເຫັນໄດ້ວ່າການຈັດຕັ້ງປະຕິບັດວຽກງານການສຶກສາຄູ ເຖິງແມ່ນວ່າຈະມີບັນຫາຫຼາຍດ້ານ, ເປັນຕົ້ນ ຈຳນວນນັກສຶກສາຈົບໃໝ່ເຂົ້າຮຽນຄູຫຼຸດລົງ, ຄູອາສາສະໝັກບໍ່ໄດ້ຖືກບັນຈຸ ແລະ ບັນຫາອື່ນໆ, ແຕ່ຜູ້ບໍລິຫານສະຖານການສຶກສາ ທັງຢູ່ສູນກາງ ແລະ ທ້ອງຖິ່ນ ໄດ້ພ້ອມເອົາໃຈໃສ່ປະຕິບັດວຽກງານຂອງຕົນເອງດ້ວຍຄວາມຮັບຜິດຊອບສູງ. ໃນກອງປະຊຸມຄັ້ງສຳຄັນນີ້, ຜູ້ເຂົ້າຮ່ວມຍັງໄດ້ແລກປ່ຽນກັນຫຼາຍຫົວຂໍ້ ເປັນຕົ້ນແມ່ນ ບົດສະຫຼຸບການຈັດຕັ້ງປະຕິບັດວຽກງານການສຶກສາຄູປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025, ສະຫຼຸບການຈັດຕັ້ງປະຕິບັດແຜນພັດທະນາຂະແໜງການຍ່ອຍການສຶກສາຄູ 5 ປີ ຄັ້ງທີ 9 ນັບແຕ່ປີ 2021 ຫາ 2025 ແລະ ຮ່າງແຜນພັດທະນາຂະແໜງການຍ່ອຍການສຶກສາຄູ 5 ປີ ຄັ້ງທີ 10 ນັບແຕ່ປີ 2026 ຫາ 2030, ການພັດທະນາວິຊາຊີບຄູແບບຕໍ່ເນື່ອງ ສຳລັບຄູການສຶກສາກ່ອນໄວຮຽນ ຊັ້ນປະຖົມ ແລະ ມັດທະຍົມສຶກສາ, ແຜນຄາດຄະເນການຈັດຕັ້ງປະຕິບັດກິດຈະກຳນຳໃຊ້ງົບປະມານປະຈຳປີ 2025, ກົນໄກການກໍ່ສ້າງຄູໃຫ້ສອດຄ່ອງກັບຄວາມຕ້ອງການຕົວຈິງຂອງທ້ອງຖິ່ນ, ມາດຕະການເພື່ອຊຸກຍູ້ສົ່ງເສີມໃຫ້ນັກຮຽນທີ່ມີຄຸນນະພາບເຂົ້າມາຮຽນຄູ ແລະ ວິທີການພັດທະນາໂຮງຮຽນສາທິດ ແລະ ໂຮງຮຽນເຄືອຂ່າຍຂອງວິທະຍາໄລຄູທົ່ວປະເທດ ໃຫ້ກາຍເປັນໂຮງຮຽນຕົວແບບ, ການຈັດຕັ້ງປະຕິບັດວຽກງານການລົງຝຶກຫັດວິຊາຊີບຄູ ແລະ ການຈັດຕັ້ງປະຕິບັດວຽກງານນິເທດພາຍໃນ ຫຼື IPS. ພ້ອມດຽວກັນນັ້ນ, ທ່ານລັດຖະມົນຕີຍັງໄດ້ມີຄຳເຫັນຊີ້ນຳກ່ຽວກັບການເອົາໃຈໃສ່ໃນການຈັດຕັ້ງປະຕິບັດໜ້າທີ່ໃນຂັ້ນຕົນຮັບຜິດຊອບຄື ຈົ່ງເອົາໃຈໃສ່ວຽກງານການສຶກສາອົບຮົມດ້ານແນວຄິດການເມືອງໃຫ້ແກ່ພະນັກງານ ແລະ ຄູອາຈານ ໃນສະຖານການສຶກສາຄູ ໃຫ້ມີແນວຄວາມຄິດທຸ່ນທ່ຽງ, ປະຕິບັດໜ້າທີ່ຂອງຕົນຢ່າງມີຄວາມຮັບຜິດຊອບສູງ, ບໍ່ໃຫ້ມີແນວຄິດຄອນແຄນຕໍ່ສະພາບບັນຫາດ້ານເສດຖະກິດທີ່ເກີດຂຶ້ນໃນສັງຄົມ, ເຊື່ອໝັ້ນຕໍ່ແນວທາງຂອງພັກ ແລະ ມີຈັນຍາບັນໃນອາຊີບຄູຂອງຕົນ, ໃຫ້ພ້ອມກັນແກ້ໄຂບັນຫານັກຮຽນສາມັນສຶກສາບໍ່ມາຮຽນຄູ ໂດຍການສົມທົບກັບອົງການປົກຄອງທ້ອງຖິ່ນ, ເຂດບໍລິການຂອງແຕ່ລະສະຖານການສຶກສາຄູ, ເຊິ່ງຕໍ່ໄປຈະໄດ້ມອບຄວາມຮັບຜິດຊອບໃຫ້ແຂວງ ແລະ ເມືອງ ບ່ອນທີ່ຂາດຄູ, ປຸກລະດົມ ແລະ ສ້າງເງື່ອນໄຂໃຫ້ຄົນມາຮຽນຄູໃຫ້ຫຼາຍຂຶ້ນ, ອີງຕາມຈຳນວນຄູ ແລະ ວິຊາທີ່ຂາດແຄນໃນແຕ່ລະທ້ອງຖິ່ນ. ເຊິ່ງປັດຈຸບັນ ລັດຖະບານກໍໄດ້ພິຈາລະນາອະນຸມັດເບ້ຍລ້ຽງຄູເປັນ 700,000 ກີບ, ເຊິ່ງຈະເປັນແຮງກະຕຸກຊຸກຍູ້ຕື່ມ. ສະຖານການສຶກສາຄູຕ້ອງເປັນສະຖານທີ່ທີ່ເປັນຕົວແບບຮອບດ້ານ, ແຕ່ໃນນັ້ນຕ້ອງເລີ່ມຈາກຜູ້ບໍລິຫານ ແລະ ຄູອາຈານ, ການເປັນຕົວແບບລວມທັງດ້ານວິຊາການ, ການໃຊ້ຊີວິດ ແລະ ບັນດາທັກສະທີ່ຈຳເປັນໃນເວລາທີ່ຜູ້ຮຽນຈົບ ສາມາດທີ່ຈະນຳໃຊ້ຄວາມຮູ້ເຫຼົ່ານັ້ນໄປພັດທະນາສະຖານການສຶກສາທີ່ເຂົາເຈົ້າໄປສອນ, ສຸມໃສ່ການຄົ້ນຄວ້າ ແລະ ວິໄຈກ່ຽວກັບຄວາມຕ້ອງການໃນການພັດທະນາວິຊາຊີບຂອງຄູແຕ່ລະສາຍ, ສົມທົບແໜ້ນ ແລະ ຝຶກປະຕິບັດທີ່ສະຖານການສຶກສາທັງພາກລັດ ແລະ ເອກະຊົນ, ແນໃສ່ຍົກສູງຄຸນນະພາບການຮຽນຮູ້ຂອງນັກຮຽນໃນລະດັບສາມັນສຶກສາ, ໂດຍສະເພາະການອ່ານອອກຂຽນໄດ້ ແລະ ການຄິດໄລ່ເລກພື້ນຖານຂອງນັກຮຽນຊັ້ນປະຖົມສຶກສາ, ການສອບເສັງນັກຮຽນເກັ່ງໃນທົ່ວປະເທດ ໃຫ້ຕົວເລກຈາກໂຮງຮຽນສາທິດເພີ່ມຂຶ້ນໃນຊຸມປີຕໍ່ໜ້າ.